ເຈົ້າ ສະບາຍດີ. ມື້ນີ້ເຮົາຈະມາສອນການນຳໃຊ້ສູດ Clean and Trim ເນາະ. ກໍຄືສອງສູດນີ້ນະ ຈະເປັນສູດການຕັດອັກຂະລະພິເສດອອກຈາກຂໍ້ຄວາມທີ່ເຮົາພິມລົງໄປ. ວິທີການເຮັດວຽກຂອງມັນເນາະ ຫຼືວ່າຄຳອະທິບາຍມັນແມ່ນແນວໃດ? ເຮົາມາເບິ່ງຕົວນີ້ ກໍຄືຫຍັງ? ຄຳອະທິບາຍການເຮັດວຽກຂອງມັນເນາະ ກໍຄືຟັງຊັນຂອງ Clean ນີ້ນະ ມັນຈະເອົາລັກສະນະທັງໝົດທີ່ບໍ່ສາມາດພິມອອກຈາກຕົວອັກສອນທີ່ເຮົາພິມລົງໄປ ຫຼືວ່າບລັອກທີ່ເຮົາ ຫຼືວ່າເຊວເນາະ ຫຼືເຊວທີ່ເຮົາພິມລົງໄປນັ້ນອອກໃຫ້ເຮົາ. ໂດຍໜ້າທີ່ຂອງ Clean ຫຼັກໆນະ ມັນຈະອອກແບບມາເພື່ອຕັດຕົວອັກສອນທີ່ບໍ່ສາມາດພິມໄດ້ນະອອກໃຫ້ເຮົາ. ຊຶ່ງຕົວອັກສອນທີ່ເຮົາບໍ່ສາມາດພິມໄດ້ນະ ມັນຈະມີລະຫັດຄືແບບນີ້ ກໍຄື 0 ຫາ 31 ບໍ ແບບນີ້. ມັນຈະເປັນລະຫັດຂອງ ASCII ເນາະ ເປັນລະຫັດຂອງຄອມພິວເຕີ ກໍຄືຫຍັງ ລະບົບຂອງຄອມພິວເຕີ. ລະຫັດຕົວນີ້ນະ ມັນຈະຄ້າຍໆກັບເປັນຄືລະຫັດຂອງຊິມບູແມ່ນບໍ່? ຊິມບູມັນຈະມີກາຫົວໃຈບໍ ມີເປັນກາໝາຍຍິ້ມພວກນີ້ເນາະ. ຕົວນີ້ ດຽວເຮົາມີໃຫ້ເບິ່ງເນາະ ດຽວມີໃຫ້ເບິ່ງຕົວນີ້. ຫຼັງຈາກເຮົາເບິ່ງຮູບຕົວນີ້ແລ້ວເນາະ ເຮົາຈະຮູ້ວ່າມັນເປັນອັກຂະລະແບບໃດ ກໍຄືເປັນສັນຍະລັກແບບໃດ. ຊຶ່ງເນາະ ພວກອັກຂະລະທີ່ໃຫ້ເບິ່ງເມື່ອກີ້ນະ ມັນຈະເກີດຂຶ້ນຈາກການນຳຈາກໄຟລ໌ Word ບໍ ຫຼືໄຟລ໌ຈາກອິນເຕີເນັດພວກນີ້ເນາະ ເຂົ້າມາໃນ Excel ແລ້ວມັນຈະມີຂໍ້ຄວາມຄ້າງຄືແບບນີ້ ເຫັນບໍ່? ຄືຢູ່ເບື້ອງຂວາມືເນາະ. ດຽວໃຫ້ເບິ່ງຕົວຢ່າງເປັນແບບນີ້. ແລ້ວວິທີແກ້ໄຂເຮົາເຮັດແນວໃດ? ກໍຄືຫຍັງ ຫຼືວິທີການນຳໃຊ້ສູດ Clean ເຮັດແນວໃດ? ກໍຄືຫຍັງ? ເທົ່າໄປເນາະ ເທົ່າ CLEAN ເນາະ Clean ມັນຈະຖາມວ່າເຕັກຂອງຫ້ອງໃດທີ່ຕ້ອງການມາລົບອັກຂະລະພິເສດອອກ. ເຮົາກໍຕິກເອົາເລີຍແບບນີ້ ເຮົາ Enter ເນາະ ມັນຈະຕັດອັກຂະລະທີ່ບໍ່ສາມາດພິມອອກໃຫ້ເຮົາໄດ້ເອງ. ຄືອັກຂະລະຕົວນີ້ເນາະ ແມ່ນເປັນລະດັບທີໃດເນາະ ໃຫ້ເຮົາເບິ່ງຈາກຕາລາງເກົ່າຄືນ. ແລ້ວບັດນີ້ເນາະ ການເຮັດວຽກຂອງ Trim Trim ນະ ມັນຈະເປັນຟັງຊັນເປັນການລົບຊ່ອງວ່າງລະຫວ່າງຂໍ້ຄວາມ ຊຶ່ງເຮັດໃຫ້ເຫຼືອແຕ່ຊ່ອງວ່າງດຽວລະຫວ່າງຄຳ. ໂຕນີ້ມັນສາມາດລົບໄດ້ທັງໜ້າກັບເຄິ່ງກາງ ຫຼື ທາງຫຼັງກໍໄດ້ເນາະ ລົບໄດ້ໝົດທີ່ມັນມີຊ່ອງວ່າງທີ່ກາຍເກີນຊ່ອງວ່າງດຽວ. ເຮົາຈະໃຊ້ສູດ Trim ເພື່ອມາຕັດ ກໍຄືຫຍັງ ຕົວຢ່າງຄືຕົວນີ້ເນາະ ເຫັນບໍ່? ເຮົາຂຽນວ່າການນຳໃຊ້ Excel ແຕ່ເຮົາໄປຍະວ່າງຕົວນີ້ຈັກອັນ ກໍຄືເຮົາລອງເບິ່ງເນາະ ຕົວອັກສອນຢູ່ໃນຫ້ອງນີ້ມັນມີຢູ່ 18 ຕົວ ແຕ່ທີ່ຈິງມັນຈະມີແຕ່ການເອກະສານແຫຼະເນາະ ຕົວນີ້ກໍເປັນ 5 5 ຕົວນີ້ກໍໃຊ້ເປັນ 8 ເນາະ 8 ແລ້ວກໍຍະວ່າງຕົວນີ້ເຮົາຕ້ອງເກັບໄວ້ບັດໜຶ່ງ ກໍຄືເປັນ 9 ແມ່ນບໍ່? 9 ແລ້ວຕົວນີ້ Excel ຕົວນີ້ມີເທົ່າໃດ? ມີ 2 4 5 ເນາະ 9 ເປັນ 14 ຕົວເນາະ ທັງໝົດເນາະ. ເຮົາລອງໃຊ້ສູດ Trim ເບິ່ງເນາະ ວ່າມັນອອກບໍ່? TRIM ເນາະ Trim ເອົາຕິກຕົວນີ້ຄືເກົ່າເນາະ Enter ເຫັນບໍ່? ມັນຈະຕັດເອົາຊ່ອງວ່າງທີ່ຢູ່ເຄິ່ງກາງນີ້ອອກໃຫ້ເຮົາເນາະ ໃຫ້ເຫຼືອແຕ່ຊ່ອງວ່າງດຽວ ຄືຫຍັງ? ການນຳໃຊ້ຍະວ່າງບັດໜຶ່ງເນາະ ແລ້ວຂຽນ Excel ໃສ່ ຫຼືວ່າສັງເກດອັກຂະລະຂໍ້ຄວາມເນາະ ມັນເຫຼືອຢູ່ 14 ຕົວ ຕົວນີ້ເຫຼືອ 18 ມີ 18 ເນາະ ຕົວແຖວປ້ອນ ແລ້ວຍັງເຫຼືອ 14 ຕົວ ໝາຍເຖິງວ່າເຮົາຍະວ່າງຢູ່ນີ້ກາຍສີ່ຕົວ ມັນຈະຕັດອອກ. ມັນຈະບໍ່ສະເໝີໄປເນາະວ່າມັນຈະຕັດແຕ່ທາງໜ້າບໍ. ຕົວຢ່າງເຮົາລອງຕົວນີ້ເນາະ ເຮົາລອງຍະວ່າງທາງໜ້າເບິ່ງ ມັນຈະເຫັນບໍ່? ຕົວນີ້ມັນຍະວ່າງທາງໜ້າເນາະ ເຫັນບໍ່? ມັນຈະເກັບ ມັນກໍຕັດໃຫ້ຄືເກົ່າເນາະ. ຕົວນີ້ເປັນການເຮັດວຽກຂອງ Trim ແລະ Clean ເນາະ ເປັນການຕັດຂໍ້ຄວາມ ຫຼື ຂໍ້ຄວາມທີ່ເອົາອັກຂະລະພິເສດອອກໃຫ້ເຮົາເນາະ. ສຳລັບຄລິບນີ້ກໍຂໍຈົບເທົ່ານີ້ເນາະ ແລ້ວກໍເຮົາຂໍໂທດເນາະ ທີ່ວ່າບາງຄົນທີ່ວ່າໄປແອັດເພື່ອນຢູ່ໃນ Facebook ແລ້ວເຮົາບໍ່ໄດ້ຮັບເປັນເພື່ອນເນາະ ເຮົາຂໍໃຫ້ຕິດຕາມພວກເຮົາເອົາເນາະ. ສຳລັບຄລິບນີ້ກໍຂໍຈົບເທົ່ານີ້ເນາະ.